ສະບາຍດີທຸກຄົນ, ມື້ນີ້ມາພົບກັບຄູດາໃນ Knowledge and Healthy ທີ່ຈະມາມອບຄວາມຮູ້ ແລະ ສຸຂະພາບດີໆໃຫ້ກັບເພື່ອນໆເນາະ. ເພາະວ່າຄູດາຢາກແນະນຳເນາະ ຖ້າວ່າຜູ້ໃດກຳລັງມອງຫາຫັ້ນນະ ມອງຫາການລີນໄຂມັນເນາະ ແລ້ວກະການຄຸມອາຫານທີ່ປອດໄພຫັ້ນນະ ແລ້ວກະດີຕໍ່ສຸຂະພາບ ແລະ ຄູດາແນະນຳເນາະ ເປັນຊອຍໂປຣຕີນໂຕນີ້ ຊອຍໂປຣຕີນໂຕນີ້ ຈາກຖົ່ວເຫຼືອງທຳມະຊາດເນາະ ຈະຂໍອັນຊ່ອຍຄຸມອາຫານເນາະ ແລ້ວກະລີນໄຂມັນໄປໃນໂຕຫັ້ນນະ. ສຳລັບຜູ້ໃດທີ່ຕ້ອງການລີນໄຂມັນເນາະ ມອງຫາການລີນໄຂມັນທີ່ປອດໄພຕໍ່ສຸຂະພາບຫັ້ນນະ ເຮົາບໍ່ຈຳເປັນຕ້ອງໄປກິນນະ ຢາລົດນ້ຳໜັກເນາະ ເພາະວ່າຢາລົດນ້ຳໜັກມັນຈະເຮັດໃຫ້ຜົນເສຍຫຼາຍກວ່າຜົນດີເນາະ ມັນຈະເຮັດໃຫ້ຮ່າງກາຍເຮົາໄດ້ຮັບຜົນເສຍເນາະ ແລ້ວກະໄດ້ຮັບອັນສານເຄມີຫຼາຍຢ່າງຫັ້ນນະເນາະ ມັນກະເປັນຜົນເສຍໃຫ້ກັບອັນຮ່າງກາຍ ແລ້ວກະຈະເຮັດໃຫ້ອັນເຮົາເມື່ອຍນຳເນາະ ລົດນ້ຳໜັກແບບ